ສະບາຍດີ ຂ້າພະເຈົ້າຊື່ລີເນາະ ລາວລີ ຫຼືວ່າຊື່ແທ້ໆເພິ່ນຊື່ບຸນພຽງລີ ເປັນຄົນເຜົ່າມົ້ງ ເກີດຢູ່ຫຼວງພະບາງນີ້ລະ. ແຕ່ວ່າໃນຄອບຄົວທີ່ໃຫຍ່ເນາະ ມີອ້າຍນ້ອງທັງໝົດນຳກັນ 13 ຄົນ ແຕ່ວ່າອ້າຍນ້ອງນຳກັນປັດຈຸບັນນີ້ເຫຼືອເຈັດຄົນ. ຂ້າພະເຈົ້າຮຽນຈົບຢູ່ທີ່ມະຫາວິທະຍາໄລສຸພັນນະວົງ ໃນສາຂາວິຊາຄູ, ແຕ່ໃນພື້ນຖານຂອງຄອບຄົວເຮົາເປັນຊາວນາ ກໍເລີຍຄິດວ່າຢາກກັບມາເຮັດນາເນາະ ແລ້ວຊິໃຊ້ຊື່ນາ ຫຼືວ່າຟາມເຮົາແນວໃດເນາະ. ກໍຈຸດນີ້ແຫຼະຄືຈຸດເລີ່ມຕົ້ນຈາກຟາມຂອງພວກເຮົາ ຊິໃຊ້ວ່າ ລີເຊເວັນຟາມ ເພາະວ່າມີທັງໝົດເຈັດອ້າຍນ້ອງນຳກັນເນາະ ກໍເລີຍໃຊ້. ແລ້ວລີເຊເວັນຟາມນີ້ເຮົາເຮັດຫຍັງແດ່? ເຮົາເປັນຟາມຄອບຄົວ ຟາມຄອບຄົວທີ່ປູກເຂົ້າທາງຫຼັງທີ່ເຮົາເຫັນນີ້ ລ້ຽງປາ ແລ້ວກໍປູກຜັກອໍແກນິກເນາະ ແລ້ວກໍປູກໃຊ້ຢູ່ໃນຄອບຄົວກ່ອນ. ແຕ່ຫຼັງຈາກທີ່ເຮົາປູກໄປໄລຍະໜຶ່ງ ເຮົາເຫັນວ່າປູກກິນຢ່າງດຽວມັນກໍຍັງຫຍຸ້ງຍາກເນາະ. ສະນັ້ນເຮົາຈຶ່ງຈ່າວຂາຍຜັກຂອງພວກເຮົາໃຫ້ແກ່ໂຮງແຮມ ແລະ ກໍຮ້ານອາຫານຢູ່ໃນຫຼວງພະບາງ. ແຕ່ໃນເມື່ອຂາຍຜັກຊື່ໆ ກໍຮູ້ສຶກວ່າເປັນຈຳນວນນ້ອຍ ເພາະວ່າເປັນຕາມລະດູການເນາະ ລະດູຝົນກໍບໍ່ໄດ້. ສະນັ້ນຈຶ່ງມາເປີດກິດຈະກຳທ່ອງທ່ຽວໜ້ອຍໜຶ່ງເນາະ ກິດຈະກຳທ່ອງທ່ຽວທີ່ວ່າເອົາແຂກເຂົ້າມາ ນັ້ນກໍຄືໂປຣແກຣມຂອງຜະລິດຕະພັນຈາກໂຕເຂົ້ານີ້ແຫຼະ ໄປແປຮູບເປັນເຂົ້າປຸ້ນ. ທາງເຂົ້າມາທີ່ຟາມນີ້ມັນມີບ້ານຄົນບ້ານລາວເນາະ ບ້ານແຫ່ງໜຶ່ງຊື່ວ່າບ້ານຖິ່ນສົມເນາະ ແລະ ດິນທີ່ນີ້ກໍຕິດຕັ້ງຢູ່ບ້ານຖິ່ນສົມນີ້. ວັນໜຶ່ງທີ່ຂ້າພະເຈົ້າຂີ່ລົດໂຄ້ງເຂົ້າມາໃນນານີ້ ກໍເລີຍເຫັນແມ່ເຖົ້າຜູ້ໜຶ່ງເນາະ ທີ່ລາວເຮັດເຂົ້າປຸ້ນຂາຍຢູ່ຕາມທາງນະ ແລ້ວກໍແວ່ກິນເຂົ້າປຸ້ນນຳ ເລີຍຕິດໃຈວ່າເຂົ້າປຸ້ນລາວຄືວ່າສົດແທ້ ແລ້ວກໍແຊບແທ້ ເພາະວ່າລາວຕັ້ງນັ່ງ ແລ້ວກໍບີບໃຫ້ລູກຄ້າກິນເນາະ ກັບຮ້ານເລີຍນະ. ແລ້ວກໍເລີຍລົມກັບເພິ່ນ ມາເປີດໂປຣແກຣມວ່າເຮັດເຂົ້າປຸ້ນໃຫ້ລູກຄ້າກິນເນາະ. ຕົວນີ້ກໍຄືທີ່ໄປທີ່ມາຂອງໂປຣແກຣມເຂົ້າປຸ້ນຂອງພວກເຮົາເນາະ. ນອກຈາກທີ່ເຂົ້າປຸ້ນ ຂາຍຜັກ ແລ້ວກໍປາ ປາທີ່ເຮົາກໍໃຊ້ໄວ້ກິນຢູ່ໃນຄອບຄົວຂອງພວກເຮົາເນາະ. ແລ້ວຕໍ່ມາອີກໜ້ອຍໜຶ່ງ ຂ້າພະເຈົ້າກໍເລີຍຄິດວ່າ ໂອ້ ຕ້ອງມີສ່ວນຮ່ວມຢູ່ໃນ ເຂົາເອີ້ນວ່າຊຸມຊົນເນາະ ຫຼືວ່າ community base ນະ community involve ນະ. ແລ້ວຂ້າພະເຈົ້າກໍເລີຍເປີດຫ້ອງສອນພາສາອັງກິດຟຣີໃຫ້ແກ່ບ້ານເນາະ. ປັດຈຸບັນນີ້ມີນັກຮຽນຢູ່ປະມານ 80 ຄົນ ທີ່ຮຽນພາສາອັງກິດທຸກໆຕອນແລງເນາະ ຈາກປະມານ 5 ຫຼືວ່າ 6 ໂມງ ຊ່ວງນີ້ແຫຼະ. ການເຮັດນາເນາະ ຈາກວິຊາອາຊີບໜຶ່ງທີ່ຮຽນຈົບມາຄືຄູ ແຕ່ວ່າມາເຮັດນາເຮັດສວນ ຫຼືເຮັດຟາມ ມັນກໍເຈີບັນຫາຫຍຸ້ງຍາກຫຼາຍຢ່າງເນາະ ໂດຍສະເພາະຄືເລື່ອງແມ່ພະຍາດຂອງພືດບໍ ເລື່ອງສັດຕູພືດບໍ ຊີ້ ກໍຮຽນໄປເນາະ ຮຽນຮູ້ນຳ ແລ້ວກໍໄດ້ຮ່ວມມືກັບສູນກະສິກຳທີ່ຢູ່ມໍ່ໆນີ້ ເພື່ອແລກປ່ຽນ ຫຼືວ່າເອົາຂໍ້ມູນຈາກເຂົາເຈົ້າວ່າ ຕ້ອງຮັກສາແນວໃດແດ່ ປັບປຸງກັນແນວໃດເນາະ. ອະນາຄົດ ແຜນການຂອງຂ້າພະເຈົ້າໃນອະນາຄົດກໍຄືຢາກສ້າງເຮືອນຕູບເນາະ ເປັນຖຽງນາຫຼັງໃຫຍ່ຫຼັງໜຶ່ງເນາະ ເພື່ອໃຫ້ລູກຄ້າໄດ້ມານັ່ງພັກເຊົາ ແລ້ວກໍກິນເຂົ້າປຸ້ນ ແລ້ວກໍເຮັດກິດຈະກຳ ຫຼືວ່າມາທ່ຽວຊົມ ມາຕຶກປາບໍ ມາຫຼິ້ນຢູ່ບັນຍາກາດແບບພື້ນບ້ານເຮົາເດີ ມາເບິ່ງວິຖີການດຳລົງຊີວິດ ມາເບິ່ງການເຮັດນາບໍ ຢາກເອົາລູກຫຼານຂອງເພິ່ນມາໄຖນາ ມາເຮັດວຽກແບບນີ້ກໍໄດ້ເນາະ. ແລ້ວກໍມີແຕ່ຕິດຕໍ່ຫາ ເບີໂທຕິດຕໍ່ຂອງຂ້າພະເຈົ້າກໍຄື 020 966 40260.